ໃນຕອນເຊົ້າວັນທີ 12 ກໍລະກົດ 2019 ນີ້ ຢູ່ທີ່ສະໂມສອນຂອງວິທະຍາໄລກະສິກຳ ແລະ ປ່າໄມ້ພາກເໜືອ ໄດ້ມີພິທີສະເຫຼີມສະຫຼອງວັນຄ້າຍວັນເກີດຂອງປະທານສຸພັນນະວົງ ຄົບຮອບ 110 ປີ ແລະ ວັນປ່ອຍປາອະນຸລັກສັດນ້ຳສັດປ່າແຫ່ງຊາດຂຶ້ນ ໂດຍການເປັນກຽດເຂົ້າຮ່ວມຂອງທ່ານ ທອງສະໝຸດ ພົມມະສອນ ອຳນວຍການວິທະຍາໄລ, ມີຮອງອຳນວຍການ, ຫົວໜ້າ, ຮອງຫົວໜ້າຫ້ອງການ, ຫົວໜ້າ ແລະ ຮອງຫົວໜ້າຄະນະວິຊາ ພ້ອມດ້ວຍພະນັກງານ, ຄູອາຈານ ແລະ ນັກສຶກສາພາຍໃນວິທະຍາໄລເຂົ້າຮ່ວມ. ໃນໂອກາດດັ່ງກ່າວ, ທ່ານ ທອງສະໝຸດ ພົມມະສອນ ໄດ້ປາຖະກະຖາເລົ່າມູນເຊື້ອປະຫວັດການເຄື່ອນໄຫວຂອງປະທານສຸພັນນະວົງ. ທ່ານໄດ້ກ່າວວ່າ ປະທານສຸພັນນະວົງ ກຳເນີດຈາກຄອບຄົວເຊື້ອເຈົ້າ ໂດຍເປັນໂອລົດຂອງເຈົ້າມະຫາອຸປະລາດ ບຸນຄົງ ແລະ ໝ່ອມຄຳອ້ວນ. ເຖິງວ່າທ່ານຈະກຳເນີດຈາກເຊື້ອເຈົ້າເຊື້ອກະສັດກໍຕາມ, ແຕ່ທ່ານຍອມດຳລົງຊີວິດແບບລຽບງ່າຍ, ບໍ່ຖືວ່າຕົນເອງມີຖານະສູງຢ່າງໃດ, ເປັນຜູ້ທີ່ມີນ້ຳໃຈຮັກຊາດອັນແຮງກ້າ, ຍອມເສຍສະຫຼະເລືອດເນື້ອເພື່ອຊາດ, ຄຽງບ່າຄຽງໄຫຼ່ກັບປະຊາຊົນ, ດ້ວຍການຕໍ່ສູ້ກັບສັດຕູເພື່ອປົດປ່ອຍປະເທດຊາດໃຫ້ໄດ້ຮັບໄຊຊະນະ ແລະ ປະກາດເອກະລາດ ພ້ອມທັງສະຖາປະນາປະເທດລາວເປັນສາທາລະນະລັດປະຊາທິປະໄຕປະຊາຊົນລາວຢ່າງສົມບູນ ໃນວັນທີ 2 ທັນວາ ປີ 1975. ພາຍຫຼັງປະເທດຊາດໄດ້ຮັບການປົດປ່ອຍຢ່າງສົມບູນ, ປະທານສຸພັນນະວົງກໍໄດ້ຮັບພາລະໜ້າທີ່ໜັກໜ່ວງທີ່ຍິ່ງໃຫຍ່ໃນນາມປະທານປະເທດ, ທັງເປັນປະທານສະພາປະຊາຊົນສູງສຸດ, ເຊິ່ງທ່ານໄດ້ເຮັດວຽກໜັກໜ່ວງກັບຄະນະນຳ ເພື່ອນຳພາປະເທດຊາດທີ່ຍັງອ່ອນນ້ອຍ ແລະ ຖືກສັດຕູບີບຮັດໃນທຸກດ້ານ ໃຫ້ສາມາດຜ່ານພາຍຸລົມແດງໄດ້ ແລະ ທັງສ້າງສາພັດທະນາປະເທດຊາດ ອັນໄດ້ເຮັດໃຫ້ປະຊາຊົນລາວຂອງພວກເຮົາໄດ້ມີຄວາມຈະເລີນ, ຄວາມສີວິໄລຈົນເຖິງທຸກວັນນີ້. ຫຼັງຈາກນັ້ນ, ທ່ານ ອຸໄທ ສຸຂີ ຮອງອຳນວຍການວິທະຍາໄລ ໄດ້ຂຶ້ນເລົ່າປະຫວັດຄວາມເປັນມາຂອງວັນອະນຸລັກສັດນ້ຳສັດປ່າແຫ່ງຊາດ ໂດຍຍົກໃຫ້ເຫັນຄວາມສຳຄັນຂອງສັດນ້ຳ ແລະ ສັດປ່າ ຕໍ່ການພັດທະນາເສດຖະກິດສັງຄົມປະເທດຊາດ, ຕໍ່ການປັບປຸງຊີວິດການເປັນຢູ່, ຫຼຸດຜ່ອນຄວາມທຸກຍາກຂອງປະຊາຊົນບັນດາເຜົ່າ ແລະ ເພື່ອເປັນການອະນຸລັກປົກປັກຮັກສາຊີວະນານາພັນໃຫ້ມີຄວາມຍືນຍົງ. ພັກ ແລະ ລັດຖະບານໄດ້ກຳນົດເອົາວັນທີ 13 ກໍລະກົດຂອງທຸກໆປີ ເປັນວັນອະນຸລັກສັດນ້ຳສັດປ່າແຫ່ງຊາດ. ໃນຕອນທ້າຍ, ທ່ານຍັງໄດ້ຮຽກຮ້ອງມາຍັງພະນັກງານ, ຄູອາຈານ ແລະ ນັກສຶກສາໝົດທຸກຄົນ ຈົ່ງຮ່ວມແຮງຮ່ວມໃຈກັນເຂົ້າຮ່ວມໃນການຄຸ້ມຄອງ, ການປົກປັກຮັກສາ ແລະ ພັດທະນາສັດນ້ຳສັດປ່າໃຫ້ມີຄວາມຍືນຍົງຕະຫຼອດໄປ. ຈາກນັ້ນກໍໄດ້ດຳເນີນການປ່ອຍປາຢູ່ທີ່ຟາມປະມົງຂອງວິທະຍາໄລ, ເຊິ່ງປາທີ່ນຳມາປ່ອຍໃນຄັ້ງນີ້ປະກອບມີປາປາກ, ປາອິນເດຍ, ປາເກັດແລບ ຫຼືວ່າປາຈີນ, ມີຈຳນວນທັງໝົດ 26,000 ໂຕ. ໃນນີ້ປ່ອຍຢູ່ນ້ຳເຊືອງ 2,000 ໂຕ, ປ່ອຍໜອງສາມຂາ 17,000 ໂຕ, ປ່ອຍລົງໜອງສາມອົງການຈັດຕັ້ງ 5,000 ໂຕ ແລະ ປ່ອຍລົງໜອງຫ້ວຍເພ 2,000 ໂຕ. ນອກຈາກນີ້ຍັງໄດ້ມີການແຂ່ງຂັນກິລາເປຕັງເພື່ອຊິງຂັນຂອງຄະນະວິຊາປະມົງຕື່ມອີກ.